ບ່າວຫຼ້າກໍຈະໄດ້ມາອັບເດດໃຫ້ທຸກຄົນເບິ່ງເນາະ ອັນຄອບຄົວອ້າຍແກ້ວອີກຄັ້ງໜຶ່ງເນາະ ແລ້ວກະເພິ່ນເຮັດຫຍັງຢູ່ຕອນນີ້ ເພິ່ນກິນອີ່ຫຍັງຢູ່ເນາະ ກິນເຂົ້າກິນນ້ຳແລ້ວບໍ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ ຊີວິດປະຈຳວັນຂອງເພິ່ນເນາະ. ມື້ນີ້ກະຈະມາສອບຖາມເພິ່ນເນາະ ສອບຖາມເລື່ອງອັນການຄວາມຮູ້ຂອງເພິ່ນຫັ້ນແຫຼະພີ່ນ້ອງ ວ່າເພິ່ນເປັນຫຍັງແດ່ ເພິ່ນເຮັດຫຍັງແດ່ໄດ້ ອີ່ຫຍັງປະມານນີ້ນະ ເພາະວ່າມີຜູ້ໃຫຍ່ທາງອັນບ່າວຫຼ້າສະເໜີມາພີ່ນ້ອງເອີຍ. ໂອເຄ ສະບາຍດີເດີ ສະບາຍດີ ສະບາຍດີອີກຄັ້ງໜຶ່ງເນາະ ກະສະບາຍດີ ອັນຫຍັງ ອໍນິວ ຕອນນີ້ເນາະ ອໍນິວ ສະບາຍດີ ອໍນິວ ອັນນ່າ ດິວ ໂອ້ ພີ່ນ້ອງເອີຍ ຕັ້ງຊື່ບໍ່ເປັນເລີຍ ຕັ້ງຄ້າຍໆກັນນັ້ນແຫຼະ. ໂດຍ ໂດຍ ເນາະ ພີ່ນ້ອງ ກະຈະມາສອບຖາມອັນທາງອັນເອື້ອຍອ້າຍເພິ່ນສອງຄົນເບິ່ງເນາະ ໂດຍ ແລ້ວກະກ່ຽວກັບອັນວ່າຄວາມຮູ້ໃນຕົວຂອງຊຸມເຈົ້າຫັ້ນແຫຼະ ໂດຍ ເນາະ ຄວາມ ພໍຊິເປັນອີ່ຫຍັງແດ່ ໂດຍ ໄດ້ເນາະ ໂດຍ ກ່ຽວກັບການ ໂດຍ ອັນເຂົາເອີ້ນວ່າ ອັນອາຊີບຂອງເຮົາເນາະ ໂດຍ ໂດຍ ກະຊິມາ ອັນມີຜູ້ໃຫຍ່ເພິ່ນຢາກໃຫ້ມາສອບຖາມເດີ ໂດຍ ນີ້ທາງອັນຊ່ອງບ່າວຫຼ້າ ໂດຍ ເພິ່ນກະໃຫ້ມາສອບຖາມວ່າ ທາງອ້າຍເພິ່ນນັ້ນມັກບໍ່ໃນການອັນ ໂດຍ ຄ້າຂາຍອີ່ຫຍັງປະມານນີ້ເດີ ໂດຍ ເນາະ ອັນເຮົາມີຄວາມສາມາດດ້ານໃດ ຄ້າຂາຍນີ້ໄດ້ບໍ່? ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະຢູ່ກັບບ່າວຫຼ້າເນາະ. ເອົ້າ ສະບາຍດີທາງພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ກະບ່າວຫຼ້າກະຈະໄດ້ມາອັບເດດໃຫ້ທຸກຄົນເບິ່ງເນາະ ອັນຄອບຄົວອ້າຍແກ້ວອີກຄັ້ງໜຶ່ງເນາະ ແລ້ວກະເພິ່ນເຮັດຫຍັງຢູ່ຕອນນີ້ ເພິ່ນກິນອີ່ຫຍັງຢູ່ເນາະ ກິນເຂົ້າກິນນ້ຳແລ້ວບໍ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ ຊີວິດປະຈຳວັນຂອງເພິ່ນເນາະ. ມື້ນີ້ກະຈະມາສອບຖາມເພິ່ນເນາະ ສອບຖາມເລື່ອງອັນການຄວາມຮູ້ຂອງເພິ່ນຫັ້ນແຫຼະພີ່ນ້ອງ ວ່າເພິ່ນເປັນຫຍັງແດ່ ເພິ່ນເຮັດຫຍັງແດ່ໄດ້ ອີ່ຫຍັງປະມານນີ້ນະ ເພາະວ່າມີຜູ້ໃຫຍ່ທາງອັນບ່າວຫຼ້າສະເໜີມາພີ່ນ້ອງເອີຍເນາະ ສະເໜີມາວ່າຢາກອັນອຸປະຖຳເພິ່ນໃນເລື່ອງຂອງການອັນຊ່ວຍຊູຄອບຄົວເພິ່ນຫັ້ນແຫຼະເນາະ ແລະກໍຄືໝາຍຄວາມວ່າຊ່ວຍຊູກະເປັນທຶນໃຫ້ອັນເລີ່ມຕົ້ນການອັນຊ່ວຍເຫຼືອຫັ້ນແຫຼະພີ່ນ້ອງ ພໍໄດ້ອັນມີຊີວິດອັນຕໍ່ໄປ ການດຳລົງຊີວິດຕໍ່ໄປພີ່ນ້ອງ ວ່າເພິ່ນມີອາຊີບຫຍັງແດ່ ເພິ່ນເຮັດຫຍັງແດ່ໄດ້ພີ່ນ້ອງເອີຍເນາະ. ເຮົາກໍຊິໄປປຶກສາ ແລະກໍສອບຖາມເພິ່ນພີ່ນ້ອງເອີຍ ວ່າເພິ່ນເຮັດຫຍັງແດ່ໄດ້ເນາະ ກະໃນສ່ວນຂອງເປັນອາຊີບຫຍັງແດ່ ເພິ່ນມັກໄປໃນອາຊີບໃນດ້ານໃດພີ່ນ້ອງເອີຍ ວ່າເພິ່ນມີຄວາມສາມາດອັນດ້ານໃດນະ ເຮົາກໍຕ້ອງສອບຖາມ ແລະກະໄປພູດຄຸຍກັບເພິ່ນເບິ່ງເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໂອເຄ ໄປຕິດຕາມ ແລະ ຮັບຊົມກັນໄດ້ເລີຍພີ່ນ້ອງ. ອ້າວ ໂອເຄພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ເຂົ້າໄປເຮືອນຊານເພິ່ນເນາະ. ນີ້ເນາະ ເຂົ້າມາຮອດເຮືອນຊານແລ້ວ ບໍ່ຮູ້ວ່າເພິ່ນກິນຫຍັງນະ. ໂອ້ ສະບາຍດີ ສະບາຍດີເດີ ສະບາຍດີ. ກິນໝາກມ່ວງ ໂດຍ ກຳລັງກິນສົ້ມຢູ່ພໍດີເລີຍ. ໂດຍ ໂອ້ຍ ບໍ່ທັນໄດ້ກິນເຂົ້າເຊົ້າ ນ້ຳລາຍແຕກນຳເພິ່ນພີ່ນ້ອງເອີຍເນາະ. ໂດຍ ເຮັດເປັນຕາແຊບຕານົວແທ້ເນາະ. ເອົ້າ ກະມາສອບຖາມເບິ່ງເນາະ. ອາດິວກໍຈັກເຮັດຫຍັງນະ ອາດິວເຮັດຫຍັງນະລູກ? ຕັດກອກ. ເບິ່ງ ຈັບເດີ ມີດນີ້ເດີ ຂໍອະນຸຍາດນຳ ເອົາມາ ຢ່າຫຼິ້ນເດີ ມັນຊິຖືກມືຖືກນັ້ນນີ້ເດີ. ເອົາ ສະບາຍດີກ່ອນເດ້ລູກ. ສະບາຍດີ. ສະບາຍດີ. ໂອ້ຍ ນ້ຳຈິ້ມເຕັມຈະມູກເລີຍບາດນີ້ ເຮັດແນວໃດບາດນີ້? ສະບາຍດີ. ສະບາຍດີ. ໄປເຊັດນ້ຳມູກໄປ. ເອົາ ໄປເຊັດ ໄປ ເຊັດຈັ່ງໃດລະ? ອັນເອົາໄວ້ນະດູ ຖ້ວຍຫຍັງເກັບໄວ້ດີດູ ເຮົາຊິນັ່ງຄຸຍນຳ. ເອົາ ບໍ່ໃສ່ ບໍ່ໃສ່ ເອົາ ເອົາ ບໍ່ໃສ່ ບໍ່ໃສ່. ບໍ່ຢາກເຊັດນ້ຳມູກ ບາດນີ້ເປັນແນວໃດ? ເຊັດເອົາໄວ້ກິນບໍ່ລູກ? ເອົາ ນີ້ເນາະພີ່ນ້ອງ ນີ້ ກະມື້ນີ້ກະມີຂ່າວດີຫັ້ນແຫຼະ ມາບອກເດີ. ໂດຍ. ມາບອກແລ້ວກະຊິມາສອບຖາມວ່າ ຊຸມເຈົ້າມີຄວາມຮູ້ດ້ານໃດແດ່ອີ່ຫຍັງເນາະ ດຽວເຮົາຈະມານັ່ງຄຸຍກັນເນາະ. ໂດຍ ໂດຍ. ເອົາ ໂອເຄພີ່ນ້ອງ ດຽວຈະໄປນັ່ງຄຸຍສອບຖາມເພິ່ນເບິ່ງ. ໄປກວດເອົາຕິອັນ. ສະບາຍດີເດີລູກ. ເອົາ ໂອເຄ. ສະບາຍດີເດີ. ສະບາຍດີ ສະບາຍດີອີກຄັ້ງໜຶ່ງເນາະ. ໂດຍ. ກະສະບາຍດີ ອັນຫຍັງ ອໍນິວຕົວນີ້ເນາະ. ອໍນິວ ສະບາຍດີ. ອໍນິວ ອັນນ່າດິວ. ໂດຍ. ອໍ ພີ່ນ້ອງເອີຍ. ຕັ້ງຊື່ບໍ່ເປັນເລີຍ ຕັ້ງຄ້າຍໆກັນນັ້ນແຫຼະ. ໂດຍ. ໂດຍ. ເນາະພີ່ນ້ອງ ກະຈະມາສອບຖາມອັນທາງອັນເອື້ອຍອ້າຍເພິ່ນສອງຄົນເບິ່ງເນາະ. ໂດຍ. ແລ້ວກະກ່ຽວກັບອັນວ່າຄວາມຮູ້ໃນຕົວຂອງເຈົ້າຫັ້ນແຫຼະ. ໂດຍ. ເນາະ ຄວາມ ເຂົາຊິເປັນອີ່ຫຍັງແດ່. ໂດຍ ໂດຍ ໄດ້ເນາະ. ໂດຍ. ກ່ຽວກັບການ ໂດຍ ອັນເຂົາເອີ້ນວ່າ ອັນອາຊີບຂອງເຮົາເນາະ. ໂດຍ ໂດຍ. ກະຊິມາ ອັນມີຜູ້ໃຫຍ່ເພິ່ນຢາກໃຫ້ມາສອບຖາມເດີ. ໂດຍ. ນີ້ທາງອັນຊ່ອງວາລາ ໂດຍ ເພິ່ນກະໃຫ້ມາສອບຖາມວ່າ ທາງອ້າຍເພິ່ນນັ້ນມັກບໍ່ໃນການອັນ ໂດຍ ຄ້າຂາຍອີ່ຫຍັງປະມານນີ້ເດີ. ໂດຍ ເນາະ ອັນເຮົາມີຄວາມສາມາດດ້ານໃດ ຄ້າຂາຍນີ້ໄດ້ບໍ່ ຫັ້ນນະ? ກໍບໍ່ຢາກຂັດເຂາະ. ແນມກ້ອງນັ່ງ ນັ່ງດີໆ ຫັນໜ້າມາດີໆ ເຈົ້າ. ເອົາ. ຢາກລ້ຽງເປັດລ້ຽງໄກ່. ຢາກລ້ຽງເປັດລ້ຽງໄກ່ພຸ້ນຫຼາຍກວ່າ. ໂດຍ. ໂດຍ. ເພາະການຄ້າຂາຍລາວ ຄືວ່າໜັງສືບໍ່ເປັນເນາະ ເວົ້າງ່າຍໆ. ໂດຍ. ຄືຊິຂາຍບໍ່ເປັນດອກ. ຂາຍບໍ່ເປັນ. ບໍ່ເຄີຍຂາຍບໍ່? ໂດຍ. ໂດຍ. ຫຼືວ່າເຮົາໄປຢູ່ໄທນີ້ ເຮົາແທບຈະບໍ່ມີໂອກາດໄດ້ໄປຮຽນຮູ້ຫຍັງເລີຍເນາະ. ໂດຍ ແມ່ນ. ແມ່ນບໍ່? ໂດຍ. ກະຄືໃນສ່ວນເຮົາໄປຢູ່ໄທກະແທບບໍ່ມີໂອກາດ ກໍເພາະວ່າເພິ່ນໄດ້ຖືກກັກຂັງໄວ້ຫັ້ນແຫຼະພີ່ນ້ອງເອີຍ ກັກຂັງໃຊ້ແຮງງານຟຣີເນາະ. ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໄປແນວອື່ນ ເປັນຢູ່. ເປັນຢູ່ເນາະ. ໂດຍ. ເປັນ. ທັງຄ້າຂາຍກະບໍ່ຄ່ອຍເທົ່າໃດນະ. ຖ້າເຂົາວ່າເອົາເລືອກບໍ່ ກະແມ່ນຢູ່ ແລ້ວແຕ່ເພິ່ນເນາະ ອັນນີ້ ກະລາວບໍ່ຄ່ອງເນາະ ບໍ່ເປັນນະ. ໂດຍ. ໂດຍ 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 ເນາະ ກະຖືວ່າ ໂດຍ. ອັນເຮົາຊິເລືອກອາຊີບທີ່ຕົງຈຸດ ໂດຍ ໃຫ້ມັນຖືກກັບເຈົ້ານະ. ໂດຍ. ເພາະວ່າ ແມ່ນ ຄ້າຂາຍບໍ່ເປັນ. ໂດຍ. ເນາະ ກະໜຶ່ງມາອ່ານໜັງສືບໍ່ເປັນ. ໂດຍ. ສອງມາກະຢ້ານເທາະ ພວກເອົາລູກຄ້າມາຊື້ຂອງເນາະ ເອົາ 50 ບໍ່ ກໍມາຊື້ 10 ພັນ ເພື່ອຊິຖອນ ເອົາ ຄິດເບິ່ງ ໂອ້ ໄດ້ເນາະວ່າ ດຽວເຂົາເຈົ້າຊິວ່າໂກງອີກ. ແມ່ນ ຢ້ານຖອນເງິນຜິດ. ເຂົາຊິບໍ່ວ່າອັນເຈົ້າໂກງເຂົາດອກ ມີແຕ່ເຂົາຊິໂກງຄືເຈົ້າຫຼາຍກວ່າ ຖ້າ ໂດຍ ຖ້າບໍ່ມີຄວາມຮູ້ຊີ້ເນາະ. ໂດຍ ແມ່ນ. ແມ່ນບໍ່? ໂດຍ. ສ່ວນຫຼາຍແບບເຈົ້າມີທຶນຢູ່ແບບວ່າ ແມ່ນ ລ້ານໜຶ່ງວ່າຊີ້ ເຈົ້າຊິໃຊ້ພາຍໃນທິດໜຶ່ງ ພໍດີເບິດເລີຍ ທັງຫາຍທັງທຶນທັງກຳໄລເລີຍ. ໂດຍ. ກໍໄດ້ແຕ່ທຶນກໍໃຄແນ່ ຢ້ານກຳໄລກໍຫາຍ ທຶນກໍຫາຍ ດຽວ ເງິນລ້ານໜຶ່ງໄດ້ແສນໜຶ່ງ ເອົາ ສົມມຸດວ່າເງິນລ້ານໜຶ່ງ ເອົາ ລ້ານຫ້າໄດ້ 500,000 ກໍບໍ່ແມ່ນນະ ສົມມຸດວ່າ. ແມ່ນ ແມ່ນເນາະທຸກຄົນເນາະ ແມ່ນ ແມ່ນ. ເອົາ ສະບາຍດີກ້ອງ ນັ່ງດີໆ. ສະບາຍດີລູກ ສະບາຍດີ ນັ່ງດີໆ ສະບາຍດີ ພຸ້ນກ້ອງເພິ່ນ ກ້ອງ ກ້ອງເນາະ. ສະບາຍດີ ເອົາລູກ. ກໍຄືຕາມນັ້ນແມ່ນບໍ່? ແມ່ນ. ເຮົາກໍຊິບໍ່ມີຄວາມສາມາດເລີຍເນາະ. ໂດຍ. ເລື່ອງວ່າກໍຢ້ານແບບ ຄືເຫັນລູກເນາະ ກໍດຽວກໍທ່ຽວກິນ ທ່ຽວກິນ ລູກກໍກິນ ໃຫ້ກິນ ເອົາ ກິນໂຕນີ້ມັນບໍ່ແຊບເນາະ ເດັກນ້ອຍເນາະ. ຕຳ ນັ້ນແຫຼະ ເລີຍຄິດອັນນັ້ນ. ຢາກກິນໄປເລື້ອຍໆແຫຼະ ເດັກນ້ອຍ ເອົາ ໂອ້ຍ ດຽວກ້ອງລົ້ມລູກ. ໂດຍ. ກໍກິນໄປເລື້ອຍໆເນາະ. ໂດຍ. ໂດຍ. ແມ່ນໆ ກະຕາມພາສາເດັກ ເຮົາກໍຊິ ໂດຍ ອັນ ບໍ່ໃຫ້ທຳລູກກິນ ກໍເພາະວ່າແບບຄືເຮົາເວົ້ານັ້ນແຫຼະ. ໜັງສືກໍບໍ່ເປັນເນາະ. ໂດຍ ໂດຍ. ຜົວກໍບໍ່ເປັນ ເມຍກໍບໍ່ເປັນ ອັນນີ້ໜຶ່ງມາ ເປັນເບິດສອງ. ໂດຍ ກໍຢ້ານມັນຂາດທຶນນະ. ໂອ້ ຂາດທຶນຂາດກຳໄລ ໃຫ້ຂາດກຳໄລໃຄແນ່ ຢ້ານທັງທຶນທັງກຳໄລເນາະ ມັນບໍ່ມີຫຍັງນັ້ນນະ. ເອົາໄປລ້ຽງທຳໄມລູກ? ເອົາກຸຍໄປເອົາມາແຕ່ໃສອັນນີ້? ລູກ ເພິ່ນໄປຢູ່ນຳເບີຍໄປ ເພິ່ນໄປຢູ່ນຳເບີຍໄປລູກ ໄປ. ກໍເລີຍຕັດໄວ້ນັ້ນແຫຼະ. ໄປເລີຍ ໄປເລີຍ. ແມ່ນວ່າທາງເລືອກ ບໍ່ໄດ້ເລືອກ. ດຽວມານັ່ງພີ້ ມານັ່ງພີ້ນີ້ເລັວ. ອັນນີ້ຄວາມສາມາດເຮົາເນາະ ກໍແລ້ວແຕ່ອອກຊອກ FC ທຸກຜູ້ທຸກຄົນ ຜູ້ໃຫຍ່ໃຈດີເນາະ. ໂດຍ. ທາງຊ່ອງບ່າວຫຼາດ້ວຍ ອອກຊອກ FC ທາງບ່າວຫຼາເນາະ ກໍແລ້ວແຕ່ ໂດຍ ເພິ່ນຊິຄິດໃດກໍຄິດ ແຕ່ອັນນີ້ກໍແບບເລືອກເອງເນາະ. ໂດຍ ໂດຍ. ມັນບໍ່ເປັນອີ່ຫຼີ ບໍ່ເປັນອີ່ຫຼີເນາະ. ໂດຍ ກໍບໍ່ຢາກ ເຮົາບໍ່ເປັນວ່າເປັນຫັ້ນນະ ບໍ່ຢາກເວົ້າໃຫ້ເພິ່ນໄດ້ຍິນ. ແມ່ນໆໆ ໂດຍ ຄືວ່າ ບໍ່ເປັນກໍຄືບໍ່ເປັນ. ໂດຍ ບໍ່ເປັນກໍຄືບໍ່ເປັນ ຖືກຕ້ອງແລ້ວເນາະ. ໂດຍ ເພິ່ນກະຊິບໍ່ໄດ້ຊ່ວຍມາໃນດ້ານນີ້ເນາະ. ໂດຍ ຖ້າເກີດວ່າເປັນດ້ານອື່ນ ໂດຍ ຖ້າເຈົ້າມີຄວາມສາມາດໃນດ້ານອື່ນ ໂດຍ ເພິ່ນກະຊິສະໜັບສະໜູນເຈົ້າໄປທາງ ໂດຍ ດ້ານທີ່ເຈົ້າຖະໜັດເນາະ. ໂດຍ ແມ່ນບໍ່? ໂດຍ ແຕ່ນີ້ກໍຍອມຮັບບໍ່ເປັນອີ່ຫຼີ. ໂດຍ ໂດຍ ຖ້າເຄາະຫັກ ແມ່ນ ຖ້າເຮົາຢາກຕໍ່ຍອດນີ້ ເຮົາຢາກຕໍ່ເປັນຫຍັງ? ສົມມຸດເຮົາຢາກລ້ຽງນະ ເອົາ ສົມມຸດເປັນສັດນີ້ ເຮົາຢາກຕໍ່ຍອດ ເປັນພວກໄກ່ ເປັດ ຫຼືແບບເຄື່ອງພວກໝູອີ່ຫຍັງກໍເປັນໝົດຫັ້ນນະ. ແມ່ນ ລ້ຽງໄດ້ ໂດຍ ຖືກຕ້ອງ ລ້ຽງໄດ້ ແຕ່ວ່າອັນທຶນການລ້ຽງໝູນີ້ ຈະຊິບໍ່ມີຮຳ ຈະບໍ່ມີເຂົ້າໃຫ້ແມວ ມັນ ໂດຍ ກໍລຳບາກແນວໃດ ໂດຍ ເປັດໄກ່ເນາະ. ໂດຍ ກໍຕ້ອງຄື ແບບພວກ ເອົາປະເພດກິນຫຍ້ານີ້ເດ້ ເອົາ ເອົາງົວ ຫຼືແບ້ນີ້ນະ. ໄກ່ ໂດຍ ໄກ່ນີ້ເຮົາກໍປ່ອຍ ສາມາດປ່ອຍມັນທຳມະຊາດໄດ້ຢູ່. ປ່ອຍທຳມະຊາດ ໂດຍ ໄດ້ໆ ແຄ່ເຮົາເຮັດຄອກມັນນະນະ. ໂດຍ ໂດຍ ຄືນມັນກໍມານອນໃນຄອກມັນ ຕອນເຊົ້າມັນກໍໄປຫາກິນຕາມ ແຕ່ເລື່ອງເຄາະຂາຍນີ້ກໍຍອມຮັບເດີ ພີ່ນ້ອງເອີຍ ທຸກ F2 FC ທາງເບົາຫຼ້າດ້ວຍ F2 FC ທາງເບົາຫຼ້າເນາະ ກໍຄືເປັນຫຍັງຈຶ່ງເລືອກນີ້ ສະໜຸກບໍ່? ກໍຢາກສະໜຸກຢູ່ ແຕ່ເຮົາກໍຄ້າເຄາະຄ້າຂາຍບໍ່ເປັນຫັ້ນນະ. ຢ້ານຂາດທຶນຂາດກຳໄລ ກຳໄລກໍເພາະວ່າໄດ້ແຕ່ທຶນກໍໄຄແດ່ ຢ້ານມັນຂາດໝົດຫັ້ນນະ. ກຳໄລກໍບໍ່ມີ ແມ່ນ ທຶນກໍບໍ່ມີ. ແມ່ນໆ ກໍຄືວ່າ ໂດຍ ເພິ່ນໃຫ້ທາງເບົາຫຼ້າເນາະ ພີ່ນ້ອງເອີຍ ໂດຍ ກໍມາສອບຖາມເບິ່ງເນາະ. ໂດຍ ເພິ່ນກໍຢາກສະໜັບສະໜູນໄປ ອັນໃນທາງທີ່ ກໍວ່າຄ້າຂາຍສະໜຸກໄໝ ກໍສະໜຸກອີກຢ່າງເນາະ ສົມມຸດວ່າ ໂດຍ ໂດຍ ຕາມດອກຕາແດດກໍແມ່ນຢູ່ ແຕ່ເຮົາກໍບໍ່ເປັນອີ່ຫຼີເນາະ. ແມ່ນໆ ນັ້ນແຫຼະ ຖືກຕ້ອງເນາະ. ແມ່ນໆ ອັນນີ້ກໍບໍ່ຖຽງເພິ່ນ ຍອມຮັບຢູ່ ເຮົາບໍ່ເປັນອີ່ຫຼີ ແລ້ວພໍລ້ຽງມື້ອື່ນ ໂດຍ ໄປ ຄືເປັນໄອເປັນໄຂ້ດີຂຶ້ນເບິດແລ້ວບໍ່ ທຸກຄົນເນາະ? ກໍ ໄອແບບໄຄແດ່ ກໍບໍ່ຄ່ອຍໄດ້ໄອປານໃດ ມັນກໍໄຄແດ່ ແຕ່ກິນຢາ ແຕ່ຕອນບໍ່ໄດ້ກິນນີ້ນະ ແຕ່ຕອນໄປຫາໝໍ ອັນຕີຕະປູຊູນຢູ່ພຸ້ນລູກ ໄຄແດ່ເນາະ. ກະໂອເຄພີ່ນ້ອງເອີຍ ຄຳຕອບຂອງເພິ່ນກະຊິມີຖະໜັດໄປທາງດ້ານລ້ຽງສັດຫຼາຍກວ່າເນາະ. ແມ່ນ ແມ່ນ ຖ້າການຄ້ານີ້ ກູໄປເບິ່ງລົດອ້າຍເບີຍ ມັນຄືໃນຍຸກນີ້ນະ ດຽວຈະອະທິບາຍໃຫ້ທຸກຄົນຟັງເນາະ. ເພາະວ່າໃນຍຸກນີ້ເນາະພີ່ນ້ອງ ກະການໃຊ້ຈ່າຍ ຫຼືວ່າການຄ້າຂາຍນີ້ພີ່ນ້ອງ ມັນໃຊ້ທຶນຫຼາຍ. ໜຶ່ງມາໃຊ້ທຶນຫຼາຍ ສອງມາເຮົາຕ້ອງໃຊ້ພື້ນທີ່ໃນການຄ້າຂາຍ ເຮົາຕ້ອງເຊົ່າແຜງເຊົ່າຫຍັງເຂົາເນາະ. ໜຶ່ງມາເຮົາກໍເຊົ່າຂອງເພິ່ນດ້ວຍ ແລ້ວກະສາມມາເນາະ ກະອາດຊິເປັນການແບບເຮົາບໍ່ຮູ້ຫຍັງ ຖ້າເຮົາມີທຶນແລ້ວ ໂດຍ ເຮົາບໍ່ຮູ້ກະເຮົາກໍຊິຂາດຕົວໄປ ຂາດທຶນໄປໃນໂຕເນາະ. ໂດຍ ຄືແບບວ່າອາດຊິທອນຜິດທອນຖືກ ແມ່ນ ອາດຊິມີ ມີບາງຢ່າງນັ້ນແຫຼະ ຫຼາຍຢ່າງເນາະ ບາງເທື່ອເຮົາຊື້ ໂດຍ ອາດຈະເຂົາຊື້ເຮົາເທົ່ານັ້ນເທົ່ານີ້ ເຮົາທອນໃຫ້ເຂົາເພີ່ມເງິນເຂົ້າໄປອີກ ກະ ແຕ່ເຂົາດີໃຈ ກະເປັນໄປໄດ້ອີກພີ່ນ້ອງ. ບັດນີ້ເຮົາທອນຜິດໄປເດ້ ເຂົາຊິຄິດເອົາ ຫານີ້ບໍ່ໂກງບໍ່? ໂດຍ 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 ບ້ານແຫຼະ ແລ້ວກະອີງຕາມເສດຖະກິດເນາະ. ໂດຍ ແມ່ນ ອັນຄູ່ມື້ນີ້ ໂດຍ ມັນກະ ເຮົາຊິຂາຍເລັກໆນ້ອຍໆນີ້ ຄືບໍ່ໄດ້ເລີຍ ກຳໄລຊິບໍ່ມີເລີຍພີ່ນ້ອງເນາະ. ໂດຍ ແມ່ນ ມັນກະເປັນການຢູ່ທຶນເນາະ. ໂດຍ ອີກຢ່າງໜຶ່ງ ແຖມເຮົາເອົາແຖມເຂົ້າໄປນຳອີກ ບາດນີ້ແຮ່ງບໍ່ມີຫຍັງເລີຍ. ແມ່ນ ທຶນຫາຍກຳໄລເບິດໄປໃນໂຕເລີຍພີ່ນ້ອງເອີຍເນາະ. ໃຫ້ຖ້າເຮົາທອນເກີນບໍ່ເປັນຫຍັງ ເຮົາທອນຜິດ ມັນຜິດອັນນີ້ ເຂົາຊິມາທວງ. ເຂົາຊິວ່າ ເອີ ຮ້ານນີ້ໂກງບໍ່ ເອົາອີກແລ້ວ. ເຮັດຫຍັງ? ໂດຍ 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 ແມ່ນ ໃຫ້ເຂົາທອນ ເຂົາ ອ້າວ ສົມມຸດວ່າເຂົາຊື້ 50 ເຮົາທອນ 60 ກໍບໍ່ເປັນຫຍັງ. ໂດຍ ໂດຍ ອ້າວ ເຮົາເພີ່ມເຂົາເດ້ບັດນີ້. ແມ່ນໆໆ ແມ່ນໆ ບັດນັ້ນ ກໍເຮົາທອນອີກບັດນີ້. ແມ່ນ ກະມັກທີ່ສຸດໃນການລ້ຽງສັດນີ້ຄືປະເພດຫຍັງນະ ມັກທີ່ສຸດນະ ຄືໃຈເຈົ້ານະ? ຢາກໄດ້ທາງຊີວິດນີ້ ຢາກໄດ້ຄືງົວ. ຢາກໄດ້ເນາະ. ໂດຍ ຢາກໄດ້ງົວໃນທາງຊີວິດນີ້ເນາະ. ໂດຍ ກໍອັນນັ້ນ ເຮົາມີຫຍ້າມີຫຍັງ ເຮົາປ່ອຍທຳມະຊາດ ເຮົາໄປລ້ຽງຫັ້ນນະ. ໄປລ້ຽງ ເຮົາບໍ່ໄດ້ຊື້ແບບ ຊື້ຫຍ້າຊື້ຫຍັງເນາະ. ບໍ່ໄດ້ຊື້ ໂດຍ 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 ປ່ອຍໃຫ້ມັນໄປກິນທຳມະຊາດເອົາລູກ. ກໍນັ້ນຫຍ້າອະໄລກໍມັນ ຄືວ່າມັນພໍມີ ໄປໃສລູກ ພໍກິນນະນະ. ແມ່ນພີ່ນ້ອງເອີຍ. ໄປລູກໄປ. ເປັນປະເພດທີ່ກິນຫຍ້ານີ້ ໂດຍ ເຮົາກະຊິບໍ່ໄດ້ຄ່ອຍໃຊ້ຕົ້ນທຶນຫຼາຍເນາະ. ໂດຍ ແມ່ນ ຄືວ່າຫຍ້າຈາກທຳມະຊາດມັນຍັງຫຼາຍຢູ່. ມີແຕ່ມັນຈອກເຈັບໄຂ້ ເຮົາກະຊື້ຢາໃຫ້ມັນກິນແຄ່ນັ້ນແຫຼະ. ຊື້ຢາ. ແລ້ວກະອັນປະເພດພວກອັນກິນຫຍ້ານີ້ກະຊິເປັນແບ້ເປັນງົວເປັນຫຍັງນີ້ແຫຼະເນາະ. ໂດຍ ແມ່ນ ພວກໄກ່ເຮົາກະບໍ່ໄດ້. ໄກ່ກະ ກະງ່າຍ ເປັດ ໄກ່ນີ້ງ່າຍເດ້. ໂດຍ ແຕ່ສຳລັບເປັດນີ້ມັນກິນນຳເຈົ້າອີກໄດ໋. ໂດຍ. ເປັດ ໝູ ພວກນີ້ກິນນຳເຈົ້າ ເຈົ້າກະບໍ່ມີເຂົ້າບໍ່ມີຮຳຈັ່ງຊີ້ໄດ໋. ກໍນັ້ນໄກ່ ເອົາ ສົມມຸດວ່າຕອນເຊົ້າ ຕອນເຊົ້າຕອນເຢັນເນາະ ຕອນທ່ຽງເຮົາກໍເຫຼືອພວກເສດຫອກອາຫານເຮົາເນາະ ເວົ້າງ່າຍໆ. ໂດຍ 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 ໂດຍ. ມັນກໍ ເຮົາກໍເຫຼືອກິນເນາະ ບາງເທື່ອມັນກໍເສຍແລ້ວເນາະ ເຮົາກໍໃຫ້ໄກ່ໃຫ້ກິນເນາະ. ໂດຍ ໂດຍ ໂດຍ. ແມ່ນ ໂດຍ ແບບນັ້ນນະ. ບາງເທື່ອເອົາເຂົ້າແຫ້ງເຮົາ ມັນກໍຊິເຫຼືອໃນຕິບເລັກໆນ້ອຍໆ ເຮົາກໍໃຫ້ໄກ່ກິນ. ໂດຍ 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 ເນາະ. ໂດຍ. ຖືກຕ້ອງລະພີ່ນ້ອງເນາະ ເພາະວ່າຫຍ້າໃນຊ່ວງໜ້າຝົນນີ້ມັນຫຼາຍ. ໂດຍ. ແລ້ວກໍໃນໝູ່ບ້ານເຈົ້ານີ້ ໂດຍ ມັນກໍຍັງເປັນອັນທຳມະຊາດຢູ່ເນາະ. ໂດຍ. ເຮົາກໍສາມາດປ່ອຍໄປກິນນຳພູນຳປ່ານຳດົງໄດ້. ໂດຍ ພີ່ນ້ອງເອີຍ ຄືການລ້ຽງງົວເນາະ. ໂດຍ ແມ່ນ. ແບບກໍຄື ກະມີຄົນຢູ່ສະເໜີມາ ເຂົາຢາກຂາຍສອງໂຕປະມານ 10,000 12,000 ນີ້ແຫຼະ. ໂດຍ. ແຕ່ວ່າກະເພິ່ນສະເໜີມາໃຫ້ທາງວາລະຊື້ໃຫ້ຢູ່. ໂດຍ. ອັນໃຫ້ເພິ່ນນັ້ນກໍ ຊື້ມາແບບວ່າ ໂດຍ ຊື້ຈາກຊຸເພິ່ນ ຊຸເພິ່ນບໍ່ມີເງິນຫັ້ນນະພີ່ນ້ອງ. ໂດຍ. ປະມານສອງໂຕ 12,000 ນີ້ແຫຼະ. ໂດຍ ພີ່ນ້ອງເອີຍ. ແຕ່ກໍວ່າ ຄືວ່າແຫຼະ ມັນເປັນເງິນ ອັນເພິ່ນສະເໜີມາກະ ເພິ່ນແຄ່ສະເໜີກະ ໂດຍ ເຮົາກໍມາບອກເພິ່ນເນາະ ກະ ໂດຍ ຖືວ່າເພິ່ນບໍ່ໃຫ້ກໍບໍ່ເປັນຫຍັງພີ່ນ້ອງ. ໂດຍ ກະເຮົາກໍແຄ່ອັນສະເໜີ ອັນມາຖາມເພິ່ນຊື່ໆ. ໂດຍ ມາຖາມເພິ່ນເບິ່ງເນາະ. ໂດຍ. ແລ້ວກະຕາມຫຼັກແລ້ວບາດນີ້ເນາະ. ໂດຍ. ເພິ່ນສະເໜີມາ ໂດຍ ກໍເປັນການດີເນາະ. ໂດຍ. ຄືເພິ່ນບໍ່ຊ່ອຍກະ ແລ້ວແຕ່ເພິ່ນ ກະແລ້ວແຕ່ເພິ່ນກະ ໂດຍ ຫຼືວ່າຄົນອື່ນທີ່ຢາກອັນສະໜັບສະໜູນເຈົ້າກະຍິນດີພີ່ນ້ອງເອີຍ. ຍິນດີຕ້ອນຮັບ. ແມ່ນ ຍິນດີໃຫ້ອັນ ໂດຍ ເປັນສະພານບຸນຜ່ານວາລະ ໄປຊື້ງົວໄປຊື້ຫຍັງມາໃຫ້ເພິ່ນເນາະ. ໂດຍ. ຖ້າວ່າຜູ້ໃຫຍ່ຄົນໃດທີ່ເຫັນຄລິບນີ້ແລ້ວເນາະ ຢາກສະໜັບສະໜູນເພິ່ນໃນເລື່ອງການ ໂດຍ ລ້ຽງສັດ ສົ່ງເສີມເພິ່ນໄປໃນນີ້ກະຍິນດີເນາະພີ່ນ້ອງເອີຍ ຍິນດີ ຍິນດີເປັນສະພານບຸນໃຫ້ເນາະ. ທາງວາລະກະຈະໄດ້ພາເພິ່ນໄປເບິ່ງ ຖ້າເກີດວ່າມີເງິນເຂົ້າມາ ຖ້າເກີດວ່າມີຜູ້ໃຫຍ່ສົນໃຈແບບຢາກຊ່ອຍເພິ່ນໃນເລື່ອງນີ້ກະດີໃຈເນາະ ວາລະກະດີໃຈແນ່ ດີໃຈນຳເນາະ. ບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ມາສອບຖາມຄວາມຮູ້ສຶກຂອງເພິ່ນ ຫຼັງຈາກທີ່ເປັນ ຫຼືໃດ ດີຢູ່ ສິ່ງທີ່ ເຮັດໃຫ້ເຮົາມີ ກະ ຂອບອົກຂອບໃຈທຸກຄົນນັ້ນແຫຼະ ທັງສອງເບົາ ບໍ່ມີເພິ່ນວັນນັ້ນກໍຄື ທຸກຄົນເດີ. ໂດຍ ໂດຍ. ໃຫ້ລ່ຳໃຫ້ລວຍເດີ ທັງສອງເບົາຫຼ້າ ເບົາຫຼ້າ ທຸກຄົນນັ້ນແຫຼະ ເວົ້າງ່າຍໆ ທັງອອບຊອບ FC ທັງເບົາຫຼ້າເນາະ ແລ້ວກະຜູ້ໃຫຍ່ທຸກໆທ່ານເນາະ. ໂດຍ ຜູ້ໃຫຍ່ໃຈດີແຫຼະ ໂດຍ ທຸກຄົນນະ. ສຳຄັນສຸດກໍຄືຜູ້ໃຫຍ່ ໂດຍ ທີ່ວ່າຊ່ວຍເຫຼືອ ບໍ່ໃຫ້ເຈັບ ບໍ່ໃຫ້ໄຂ້. ໂດຍ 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 ເນາະ. ມີແຕ່ໃຫ້ມີຕະຫຼອດ ຢ່າໃຫ້ເຈັບ ຢ່າໄຂ້ ຢ່າໃຫ້ປ່ວຍ ໃຫ້ມີຄວາມສຸກ. ຢາກໃຫ້ມີຄວາມສຸກຕໍ່ໄປ. ໂດຍ. ອວຍພອນ ໃຫ້ແບບ ອັນ ໜ້າທີ່ການງານ. ໂດຍ. ແລ້ວກະໃຫ້ ອັນ ທຸລະກິດກິດຈະການໃດກະໃຫ້ຈະເລີນຮຸ່ງເຮືອງ ເພິ່ນວ່ານະ. ໂດຍ ປະມານນີ້ແຫຼະພີ່ນ້ອງເອີຍ. ແຕ່ບໍ່ຄ່ອຍເວົ້າເກັ່ງເນາະ ຂໍໂທດຂໍອະໄພເດີ. ຄືໝາຍຄວາມວ່າເພິ່ນຊິເວົ້າບໍ່ຄ່ອຍເກັ່ງພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງ. ໂດຍ ກະນີ້ແຫຼະ ເກີດຄວາມຮູ້ສຶກຂອງເຈົ້າເນາະ. ໂດຍ ຫຼັງຈາກທີ່ໄດ້ນັ້ນໄດ້ນີ້ມາເນາະ. ໂດຍ. ກະຫຼາຍຄົນກະຍື່ນມືເຂົ້າມາຊ່ວຍເຫຼືອພີ່ນ້ອງເອີຍ. ໂດຍ ກະເປັນການດີ ວາລະກະດີໃຈນຳ ກະຄືວ່າເຄສນີ້ ໂດຍ ລາວກະເປັນຄົນທຸກຍາກອີ່ຫຼີພີ່ນ້ອງເອີຍ. ໂດຍ ກະຄືເຫັນໃນຄລິບຫັ້ນແຫຼະພີ່ນ້ອງ. ໂດຍ. ກະຈາກຄົນທີ່ເປັນ ອັນ ເດັກກຳພ້າ. ໂດຍ. ທັງສອງຜົວເມຍເນາະ. ໂດຍ. ແມ່ນ ກະຕັດສິນໃຈຕັ້ງໃຈຊິເຂົ້າໄປ ອັນ ຫາເງິນຫາງານພີ່ນ້ອງເອີຍ. ໂດຍ ແຕ່ກະຖືກ ອັນ ກ້ງມິດສາຊີບເນາະ ໂດຍ ແກ້ງມິດສາຊີບກໍວ່າແມ່ນພີ່ນ້ອງເອີຍ. ໂດຍ ແມ່ນ. ຖືກຕົວະຕົ້ມໄປຂາຍຕໍ່ເນາະ. ໂດຍ ສະໄໝນັ້ນກະມີກັນຫຼາຍຢູ່ເນາະ. ໂດຍ ແມ່ນ. ເນາະ ຖ້າຜິດພາດປະການໃດກໍຕ້ອງຂໍໂທດແຫຼະພີ່ນ້ອງເອີຍ ເພາະວ່າເຮົາກໍຊິບໍ່ໄດ້ຢູ່ໃນເຫດການເນາະ. ໂດຍ ແຕ່ເຮົາກໍຊິເອົາເຫດການເພິ່ນເລົ່າໃຫ້ຟັງຫັ້ນແຫຼະ ກໍມາ ໂດຍ ຕີຄວາມອອກໄປຫັ້ນນະ ປະມານນີ້ເນາະ. ໂດຍ. ກໍຖືວ່າ ອັນຈຸດປະສົງຂອງເຈົ້າກໍຄືນີ້ແຫຼະເນາະ. ໂດຍ ແມ່ນ ຕາມນີ້ແຫຼະ. ຄ້າຂາຍກໍຊິບໍ່ຖະໜັດຫັ້ນແຫຼະພີ່ນ້ອງເອີຍ. ໂດຍ ແມ່ນເນາະ ກະນີ້ກໍຍອມຮັບຢູ່ ແຕ່ເຂົາວ່າທຳໄມເປັນຫຍັງບໍ່ເອົາ ກະແມ່ນຢູ່ແຫຼະ. ນັ້ນແຫຼະ. ໂດຍ ກໍປະມານນີ້ແຫຼະ. ໂດຍ ກໍເລື່ອງເຮົາບໍ່ຖະໜັດກໍຄືບໍ່ຖະໜັດອະ. ເອົາ ບໍ່ຢາກ ແມ່ນ ເອົາໂຕທີ່ເຮົາຖະໜັດເນາະ. ແມ່ນ. ໂດຍ ຖະໜັດກວ່າ ແລ້ວກໍເຮົາກໍຊິ ອັນ ບໍ່ໃສ່ຫົວກວ່າ. ໂດຍ. ຖ້າເກີດວ່າຊຸມເຈົ້າມີຫົວຄິດຮຽນຮູ້ຫຍັງອະ ຊຸມເຈົ້າກໍຄືຊິແບບບໍ່ເປັນອັນນັ້ນເນາະ ບໍ່ຖືກເຂົາອັນນັ້ນຫຼອກໄປຊີ້ລະເນາະ. ໂດຍ ຕາມຫຼັກກໍແມ່ນແຫຼະ ກໍຄືຊິບໍ່ມີຄວາມຮູ້ດອກໃນດ້ານນີ້ເນາະ ພີ່ນ້ອງເອີຍເນາະ. ໂດຍ. ເຮົາກໍສອບຖາມຄວາມເປັນຈິງເພິ່ນນັ້ນແຫຼະພີ່ນ້ອງ. ໂດຍ. ໃນເມື່ອເພິ່ນຢາກເຮັດດ້ານໃດ ໂດຍ ກະເພິ່ນກໍຊິເວົ້າອອກມາໃນໃຈຄືວ່າຊີ້ແຫຼະ. ໂດຍ. ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ກໍປະມານນີ້ແຫຼະ. ແລ້ວແຕ່ເພິ່ນ. ຖ້າເກີດວ່າ ເອົາ ຂໍຖາມອີກໜ້ອຍໜຶ່ງເນາະພີ່ນ້ອງເນາະ ຂໍຖາມເພິ່ນເພີ່ມເຕີມອີກເນາະ. ໂດຍ. ໃນເມື່ອເຮົາ ຖ້າສົມມຸດວ່າວາສະໜາເຈົ້າມີເນາະ ວ່າຊັ້ນຊະ. ໂດຍ ໂດຍ ກໍເພິ່ນກໍບໍ່ໄດ້ທັນຮັບປາກຫຍັງດອກ ວາສະໜາເຈົ້າມີເນາະ. ໂດຍ. ເພິ່ນວ່າ ເອົ້າ ຈະຊື້ແບ້ໃຫ້ວ່າຊີ້ບໍ່ ຫຼືວ່າໄກ່ໃຫ້ວ່າຊີ້. ໂດຍ. ແລະເຈົ້າກໍຊິວາງແຜນລ້ຽງໄປແບບໃດ ອັນໃນສິ່ງທີ່ເຈົ້າເຮັດ ເຈົ້າອະທິບາຍໃຫ້ຟັງເບິ່ງດູ. ເຮົາລ້ຽງກໍແບບໄກ່ເນາະ ມັນ ໂດຍ ໂດຍ. ກໍຊິໃຫ້ເພື່ອມັນໄຂ່ ມັນໄດ້ອອກລູກອອກເຕົ້າແລ້ວນະ. ໂດຍ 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 ໂດຍ. ເຮົາໄດ້ເປັນສອງກໍມັນເປັນສີ່ເນາະ ເອົາ ສົມມຸດມັນໄດ້ລູກໄດ້ນັ້ນນະ. ເປັນພວກໄກ່ເນາະ. ໂດຍ. ກໍແມ່ນວ່າເອົາໄດ້ປຶບ ຊິໄປຂາຍປຶບ ບໍ່ແມ່ນ. ເຮົາກໍຕ້ອງອັນລ້ຽງ ເຮົາໃຊ້ເປັນເພື່ອຂອງສ່ວນໂຕເຮົາຢູ່ແລ້ວເນາະ. ໃຫ້ມັນແຜ່ອອກໄປຊັ້ນເນາະ. ໂດຍ ລ້ຽງເພີ່ມເຕີມເຂົ້າໄປອີກເນາະ. ໂດຍ ແມ່ນ. ຖ້າເປັນປະເພດແບ້ນີ້ມັກບໍ່? ກໍມັກຢູ່ ມັນອອກລູກເນາະ ມັນກໍໄດ້ເທື່ອສອງເນາະ ແມ່ໜຶ່ງ ເທື່ອກະເຜື່ອໆກໍໄດ້ສາມ ແມ່ໜຶ່ງ. ໂດຍ. ໂອ້ ມັກຢູ່. ໂດຍ ກໍອັນນັ້ນເຮົາກໍບໍ່ໄດ້ແບບ ເຮົາບໍ່ໄດ້ຕ້ອງຊື້ອາຫານໃຫ້ມັນກິນເລີຍນະ. ໂອ້ ມີແຕ່ວ່າເຮົາຕິດຕາມລ້ຽງໄປຫຍັງເນາະ. ໂດຍ. ໝ່ອງໃດ ມື້ນີ້ບໍ່ເຫັນມັນເມືອເຮືອນເຮົາ ເມືອຄອກ ເຮົາກໍໄປຕາມເອົາ. ສ່ວນຫຼາຍກໍບໍ່ຄ່ອຍຢາກປ່ອຍດອກ ໄປຫາຫຍ້າຫາຫຍັງນັ້ນນະ ໃຫ້ມັນມາກິນ ເຮົາບໍ່ໄດ້ຊື້ ເວົ້າງ່າຍໆ. ໂດຍ ຄືເພິ່ນນີ້ ປະເພດສັດໂຕນີ້ມັນຊິກິນແບບທຳມະຊາດຂອງມັນເລີຍເນາະ. ໂດຍ ກ່ອນນັ້ນເຮົາລ້ຽງໝູ ໄປກິນນຳເຮົາພ້ອມ. ອັນແລ້ວແຕ່ອອກສອງອອກສີ່ດອກ ອັນນີ້ແຕ່ເຮົາກໍ ແມ່ນ ບໍ່ຄ່ອຍເທົ່າໃດ. ຄືການລ້ຽງໝູນີ້ ມັນຊິກິນນຳເຮົາ ແມ່ນບໍ່? ໂດຍ ບັດນີ້ຍາມເຂົ້າ ເຂົ້າອີກເດ້ເຂົາເຈົ້າ ເຮົາກໍຕ້ອງເຮັດຄອກເຮັດ ແຕ່ແບບວ່າຮັກສາມັນກໍຮັກສາຢູ່. ໂດຍ. ແມ່ນ. ໂດຍ ໂດຍ. ນັ້ນແຫຼະ ພວກງົວນີ້ກໍຮັກສາຢູ່ ກໍຮັກສາ. ໂດຍ. ກ່ອນນັ້ນເຮົາບໍ່ໄດ້ຊື້ແບບໃຫ້ມັນກິນນະນະ. ໂດຍ ງົວໃຫ້ຍາມເຂົາເຮັດໄຮ່ເຮັດນາ ເຮົາກໍຜູກໄວ້ເນາະ. ເອົາ ແມ່ນ. ມີແຕ່ເອົາຫຍ້າໃຫ້ມັນກິນ ເວົ້າງ່າຍໆ. ໂດຍ ແຕ່ພວກນີ້ກໍແມ່ນຢູ່ ແຕ່ເລື່ອງຮອກເລື່ອງຫານກໍຂາຍກໍຢາກຮັບປາກເພິ່ນເນາະ. ຢ້ານມັນຂາດທຶນ ຄັນຂາດກຳໄລໃຄແນ່. ໂດຍ ໂດຍ ໂດຍ. ກຳໄລບໍ່ມີເປັນຫຍັງ. ສົມມຸດວ່າ ເອົ້າ ທຶນເຮົາລ້ານໜຶ່ງ ເອົາ ມັນຫາຍເສຍ 500,000 ເຫຼືອ 500,000 ມັນກໍບໍ່ແມ່ນແລ້ວ ທັງທຶນທັງກຳໄລບໍ່ມີເນາະ. ແມ່ນ. ແມ່ນແຫຼະ ອັນນີ້ກໍບໍ່ຢາກປານໃດ. ໂດຍ. ກໍຍອມຮັບຢູ່. ໂດຍ. ຜູ້ລາງຄົນ ເອົ້າ ກໍບໍ່ຊອກ FC ກໍຄືວ່າເນາະ ຢາກໃຫ້ສະໜຸກກໍແມ່ນຢູ່ ພວກຜູ້ໃຫຍ່ໃຈດີກໍແມ່ນຢູ່ ແຕ່ເຮົາກໍຍອມຮັບຢູ່ນີ້ ນັ້ນແຫຼະ ຕາມນີ້ແຫຼະ. ເອົ້າ ພີ່ນ້ອງເອີຍ ກະຄືທີ່ເພິ່ນເວົ້າມາກະ ໂດຍ. ຕາມນີ້ແຫຼະພີ່ນ້ອງ ເຮົາກໍຈະເຮັດຕາມອັນ ໂດຍ ທີ່ເພິ່ນຖະໜັດເນາະ. ໂດຍ. ແຕ່ວ່າຈຸດປະສົງຂອງຜູ້ໃຫຍ່ ເພິ່ນກະຫວັງດີພີ່ນ້ອງເອີຍເນາະ. ໂດຍ ກໍແມ່ນຢູ່. ຫວັງດີຢາກອັນສະໜັບສະໜູນໄປໃນທາງທີ່ດີ. ໂດຍ. ແລະກະຢາກສະໜັບສະໜູນໃຫ້ ເວົ້າງ່າຍໆ ຄືຢາກເປັນທຶນໃຫ້ຕໍ່ຍອດ ໂດຍ ຕໍ່ຫຍັງໃຫ້ເຈົ້າມີອະນາຄົດໄປເມື່ອໜ້າເມື່ອໃນ. ໂດຍ. ກໍເປັນຄວາມຫວັງດີຈາກເພິ່ນພີ່ນ້ອງເອີຍ. ໂດຍ. ເອົ້າ ກໍຕ້ອງຂອບບຸນຂອບຄຸນທຸກໆທ່ານ ໂດຍ ທີ່ເຂົ້າມາຊ່ວຍອັນອ້າຍແກ້ວ ແລ້ວກໍຄອບຄົວໃນວັນນີ້ເນາະ. ໂດຍ ກໍຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ເອົາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍ. ແລ້ວກໍຜູ້ໃຫຍ່ທຸກໆທ່ານມາ ໂດຍ ໃນຊ່ອງບໍ່ຫຼ້າ ບໍ່ວ່າຈະເປັນທັງແມ່ ພໍ່ໆແມ່ໆ ທັງຊ່ອງບໍ່ຫຼ້າ ພີ່ນ້ອງເອີຍ. ບໍ່ຫຼ້າກໍຊາບຊຶ້ງບຸນຄຸນ ແລ້ວກໍຊາບຊຶ້ງໃນນ້ຳໃຈທຸກໆທ່ານ ທີ່ວ່າໃຫ້ມາໃນວັນນີ້ ໃຫ້ທັງອ້າຍແກ້ວໃນມື້ນີ້ ແລ້ວກໍທັງອັນອ້າຍແກ້ວ ແລ້ວກໍຄອບຄົວ ພີ່ນ້ອງເອີຍ. ບໍ່ມີຫຍັງທີ່ຕອບແທນບຸນ ບໍ່ແຕ່ຕອບແທນຄຸນເນາະ ກໍມີແຕ່ຄຳອວຍໄຊໃຫ້ພອນສູ່ເຈົ້າເດີ ພໍ່ໆແມ່ໆ ແລ້ວກໍ FC ເບິດສູ່ຜູ້ສູ່ຄົນເນາະ. ກໍໃຫ້ເພິ່ນຂອບຄຸນ ຂອບບຸນຂອບຄຸນຊຸມເຈົ້າເນາະ. ໂດຍ ເພາະວ່າໄດ້ມາມື້ນີ້ກໍໄດ້ຈາກຊຸມເຈົ້າເບິດເນາະ. ໂດຍ ກໍທາງບໍ່ຫຼ້າກໍອັນມີຫຸ້ນສ່ວນເລັກໆນ້ອຍໆ ກໍຄືການເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ເອົາ ກໍຂອບບຸນຂອບຄຸນທຸກໆທ່ານ ແລ້ວກໍທຸກໆຄົນເນາະ. ຂອບຄຸນດ້ວຍ. ຂອບຄຸນເພິ່ນ. ເອົາຢ່າເດີ ເອົາ ອອກສອກ FC ເດີ ທຸກໝູ່ທຸກຄົນເດີ ທັງສອງບ່າວຫຼ້າ ໂດຍ ທຸກ ຜູ້ໃຫຍ່ໃຈດີ ທັງພໍ່ໃຫຍ່ຢອກ ພໍ່ໃຫຍ່ດີເດີ ຜູ້ໃຫຍ່ໃຈດີ ພໍ່ໃຫຍ່ໃຈດີ ໂດຍ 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 ໃຫ້ບໍ່ມີເພິ່ນມາຊ່ວຍທຸກວັນນີ້ ທາງບ່າວຫຼ້າກະຄືວ່າບໍ່ມີແລ້ວ ຄືເຫັນ ທາງບ່າວແກ້ວກໍບໍ່ມີຫຍັງເລີຍ ທາງບ່າວແກ້ວກໍບໍ່ມີຫຍັງ ຄືເຫັນນັ້ນແຫຼະ ໃນຄລິບນັ້ນແຫຼະ ໂດຍ ກໍບໍ່ມີເຮືອນບໍ່ມີຊານ ເນາະ ມີແຕ່ທາງເພິ່ນນັ້ນແຫຼະມາຊ່ວຍ ໂດຍ ໂດຍ ເນາະ ຢ່າໃຫ້ເຈັບ ຢ່າໃຫ້ໄຂ້ເດີ ໂດຍ ອາຍຸຂວັນຍືນ ສາທຸ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເດີແມ່ເດີ ເດີພໍ່ເດີ ທຸກຜູ້ທຸກຄົນ ທຸກໝູ່ທຸກຄົນນັ້ນແຫຼະ ທັງບໍ່ຫຼອກບໍ່ຫຼ້າ ອອກສອກ FC ເວົ້າງ່າຍໆ ໂດຍ ຫາເງິນກໍໃຫ້ໄດ້ ຫາທອງກໍໃຫ້ມີ ໂດຍ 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 ສຸຂະພາບແຂງແຮງ ໂດຍ ເນາະ ສາທຸເນາະ ໂອເຄ ທ້າຍຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ອວຍພອນບໍ່ເປັນເດີ ເພິ່ນກໍອວຍພອນຊິບໍ່ເປັນແດ່ ໂດຍ ກໍຕ້ອງຂໍໂທດຂໍອະໄພນຳເດີເນາະ ໂດຍ ບ່າວຫຼ້າ ແລ້ວກະທາງອ້າຍແກ້ວກະຊິໄດ້ຂໍລາໄປກ່ອນພີ່ນ້ອງເອີຍ ໂດຍ ກະຊິໄດ້ ອັນ ຄລິບໜ້າກະຈະໄດ້ພາເພິ່ນໄປສອບຖາມເບິ່ງເຂົ້າສານພີ່ນ້ອງເອີຍ ແລ້ວກະເພາະວ່າມັນຈະເປັນປັດໄຈທາງອັນຜູ້ໃຫຍ່ໃຈດີຈາກຝັ່ງໄທພີ່ນ້ອງເອີຍ ເພິ່ນກະເປັນພະອາຈານເນາະ ຫຼືວ່າພະມະຫາສະເຊີງເຊົາ ເພິ່ນຢູ່ທາງຈັງຫວັດສະເຊີງເຊົາ ເພິ່ນກະເປັນອັນຜູ້ໃຫຍ່ຄົນໜຶ່ງທີ່ຊັບພອດບ່າວຫຼ້າມາໃນຊ່ອງຕະຫຼອດເນາະ ແລ້ວກະຄອຍໃຫ້ການສະໜັບສະໜູນເນາະ ບ່າວຫຼ້າກະຈະໄດ້ນຳປັດໄຈຂອງພະມະຫາພີ່ນ້ອງເອີຍ ມາມອບໃຫ້ເພິ່ນ ແລະພາເພິ່ນໄປຊອກຊື້ເຂົ້າເບິ່ງພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ຝາກຕິດຕາມຄລິບຕໍ່ໄປພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ ກົດໄລ້ກົດແຊພີ່ນ້ອງເອີຍ ເພື່ອໃນການຊ່ວຍເຫຼືອທາງອັນອ້າຍແກ້ວ ແລະຄອບຄົວເພິ່ນ ໃຫ້ມີຊີວິດຍັ່ງຍືນຕໍ່ໄປພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ຂໍກ່າວຄຳວ່າສະບາຍດີເດີ ສະບາຍດີ ບາຍບາຍພີ່ນ້ອງເອີຍ.